ອ້າຍນ້ອຍຖາມດູ ເຫັນເຈົ້າໄປຫາອາຈານ ສ.ທະວີ ມານະ ອັນເພງອີ່ຫຍັງເກາະ ເອີ້ນອ້າຍຊິຕາຍຫວານະ ຮ້ອງອ້າຍຊິຕາຍຫວານຫວາ ກຳລັງມາແຮງ ມາແຮງ ເປັນຈັ່ງໃດ ເລົ່າສູ່ຟັງນີ້ດູ ແຮງຈົນເອົາບໍ່ຢູ່ອີກເດ້ ບໍ່ແມ່ນແຮງທຳມະດາເດ້ ແຮງ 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 ແຮງຈົນຕ້ານທານບໍ່ຢູ່ ຢູ່ວັດກໍເປີດ ຮ້ານຈີນກໍເປີດ ລົດຂາຍເຂົ້າຈີ່ກໍເປີດ ລົດຂາຍຜັກກໍຍັງເປີດ ເປີດໄປໝົດ ເດັກນ້ອຍຫົວທໍມະເຂືອມະແຂ້ນີ້ກໍຮູ້ ປ່ອຍລອຍ ປ່ອຍລອຍ ປາລາ ປ່ອຍລອຍ ປ່ອຍລອຍ ຫັ້ນນະ ເຫັນລາວເວົ້າຫຼິ້ນຢູ່ ອາຈານ ສອນທະວີ ເວົ້າຢູ່ຫຼັງເວທີຫັ້ນແຫຼະ ປ້າ ມັນເຖົ້າໄປນີ້ ໃຈຮ້າຍລາວ ເຂົາມາເອີ້ນລາວ ຕູ້ ຕູ້ ປ້າ ລາວມາເບິ່ງກູກໍຄືເວົ້າຫົວບໍ່ງອກຫຼາຍປານໃດ ມາເອີ້ນກູຕູ້ ກູຢາກຮ້າຍໃດ ລາວຄິດວ່າຄົນມາເອີ້ນກູອ້າຍ ມຶງຊິຕາຍຫວານະ ເຫັນລາວເວົ້າທຸກມື້ໂຕນີ້ນະ ອັນບາງເທື່ອນະ ອາຍຸຊິສ່ຳກັບລາວ ແລ້ວມາເອີ້ນລາວ ຕູ້ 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 ຂໍຮ້ອງເພງກໍໄດ້ຫວາ ລາວຢາກຮ້າຍ ອາຈານ ສອນທະວີ ນະ ແບບນັ້ນໃດ ທີ່ໄປທີ່ມາເອີ້ນອ້າຍຊິຕາຍຫວານະ ລາວກໍຄິດໄປນຳທາງ ໂອ້ ມຶງເອີ້ນກູອ້າຍ ມຶງຊິຕາຍຫວາ ຄັນວ່າບໍ່ຢາກໃຫ້ເອີ້ນເຖົ້າ ເອີ້ນເຮຍ ເອີ້ນປາ ເອີ້ນເສຍ ເອີ້ນຫຍັງກໍໄດ້ ລາວວ່າຈັ່ງຊັ້ນເດ້ ທີ່ມາຂອງມັນໃດ ເປັນໃດລະມາໃຫ້ອ້າຍເກີດນີ້ຮ້ອງຫັ້ນນະ ຄວາມໝາຍຂອງມັນເປັນຊັ້ນ ເອີ້ນອ້າຍຊິຕາຍຫວາ ລາວຢາກຮ້າຍ ຫ້ວຍ ຄັນວ່າບໍ່ຜິດ ອັນມາກອກຈັກຈິກຫົວພຸ້ນແຫຼະ ຜູ້ມາເອີ້ນເນາະ ຄັນວ່າເອີ້ນປາບໍ ເອີ້ນເຮຍບໍ ອັນນັ້ນອັນນີ້ ກໍພໍຄືເນາະ ນີ້ເອີ້ນຕູ້ ຕູ້ ຕູ້ ວ່າຊັ້ນ ແຕ່ຂ້ອຍຄືກັນໃດ ເຂົາມາເອີ້ນຕູ້ນ້ອຍ ຕູ້ນ້ອຍ ກໍຍັງຢາກຮ້າຍໃດ ຂ້ອຍນີ້ ບາງຄົນເຂົາເບິ່ງຫັ້ນນະວ່າ 25 26 ອາຍຸນີ້ ຂ້ອຍຈົນຖາມວ່າເອົາ QR ມາ ຂ້ອຍໂອນໃຫ້ໂລດ ຂ້ອຍ 25 26 ເອົາ ກໍເບິ່ງເຜີນໆແໝ ມັນບໍ່ໄດ້ຄືອາຍຸແກ່ໃດ ຂ້ອຍມັນ 25 26 ນີ້ຍັງໄດ້ເນາະ ອາຍຸ ອັນນັ້ນແຫຼະທີ່ໄປທີ່ມາວ່າເອີ້ນອ້າຍມັນຊິຕາຍຫວາ ເອີ້ນກູອ້າຍມຶງຊິຕາຍຫວາ ມຶງເອີ້ນຫ້າມຶງຫຍັງຕູ້ ຕູ້ ຫັ້ນນະ ລຸງພຸ້ນ ຕູ້ ພໍ່ ເອີ້ນອ້າຍກໍໄດ້ ເອີ້ນເຮຍກໍໄດ້ ເອີ້ນແນວໃດກໍໄດ້ຫັ້ນນະ ອັນນັ້ນແຫຼະທີ່ໄປທີ່ມາຂອງອາຈານ ສອນທະວີ ລາວເວົ້ານະ ລະໂຕອັນໂຢ ໂຢນີ້ເດ້ ມັນມາໄດ້ຈັ່ງໃດ ໂຢນີ້ກໍແມ່ນວ່າທາງສະຫວັນເດ້ ໂຢ ຢ່າເວົ້າຈັ່ງຊັ້ນແໝ ໂຢ ແລ້ວເຮົາ ອັນເປັນພື້ນບ້ານເນາະ ຄັນຊິໂຢ ໂຢແບບພາສາເພງຮິບຮອບກໍໃຊ້ໄດ້ ໄດ້ຄືກັນ ໂຢ ອີນາຍນີ້ເວົ້າດີແໝ ໂຢ ລະວັງໃດ ໂຢ ອັນພໍ່ບັກຕົງເລັງກໍຊິແມ່ນພໍ່ບັກຫຳຍານຫັ້ນຕົວະ ພໍ່ບັກຕົງເລັງນະ ຫຳຍານຕົງເລັງກໍເອີ້ນວ່າອັນພາສາພື້ນບ້ານເນາະ ແຕ່ເຮົາຊິໄປໃຊ້ທາງການຫັ້ນບໍ່ໄດ້ ຊິໄປຂຽນລົງລາຍລັກອັກສອນໃນອັນວ່າທ້າວຫຳຕົງເລັງ ຢ່າໄປເຮັດອາຍເຂົາໃດ ຕົວຢ່າງວ່າໂຄສົກເຂົາຂຽນວ່າທ້າວຫຳຕົງເລັງ ເຮົາກ້າອ່ານບໍ່? ເຮົາຕ້ອງວ່າ ເຮຍນັ້ນເຮຍນີ້ກໍເອີ້ນໄປ ແລ້ວກໍໄປຊືມເຂົາເອົາ ເຮຍຫຳຕົງເລັງຊິ ເຂົາກໍອາຍແລ້ວເນາະ ຢູ່ງານເນາະ ອັນນີ້ເປັນພາສາເພງຕະຫຼົກ ຕົງເລັງກໍໄດ້ ມັນກິນໃຈຢູ່ ມັນວ່າ ປ່ອຍລອຍກັບນ້ອງ ປ່ອຍລອຍ.